EP ທີ 19 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນເນາະ. ເຊິ່ງວ່າຊູຊີກໍໄດ້ພັກຊ່ວງໄປໜຶ່ງມື້ເນາະ ທີ່ວ່າບໍ່ມີເວລາເຂົ້າມາຈອບຕະຫຼາດເດີທຸກຄົນເດີ ກໍຄືຊ່ວງຕະຫຼາດມັນກໍບໍ່ຕົງຕາມເຕັກນິກຂອງຊູຊີເດ້ ຊູຊີກໍເລີຍເລືອກທີ່ຈະບໍ່ເທຣດດີກວ່າເນາະ. ກໍຄືມີເວລາໜ້ອຍ ບວກກັບເຂົ້າມາປຸບແລ້ວຕະຫຼາດຜັນຜວນບໍ່ຕົງຕາມເຕັກນິກ ກໍເປັນອັນໜຶ່ງທີ່ວ່າເຮັດໃຫ້ເຮົາຕັດສິນໃຈໄດ້ເລີຍເນາະ ກໍຄືບໍ່ຕ້ອງເທຣດເດີ ກໍຄືບໍ່ເທຣດ. ຖ້າຫາກວ່າເຮົາເທຣດ ຖາມວ່າເທຣດໄດ້ບໍ່? ກໍເທຣດໄດ້ ແຕ່ວ່າມັນສ່ຽງເນາະ ເພາະວ່າໃນການເທຣດເນາະ ແງ່ຄິດຂອງຊູຊີແລ້ວ ຕົ້ນທຶນສຳຄັນເນາະທຸກຄົນເນາະ. ເຖິງວ່າບໍ່ໄດ້ກຳໄລມື້ນັ້ນກໍຢ່າ ຢ່າງໜ້ອຍຊູຊີມີຕົ້ນທຶນເອົາໄວ້ ເພື່ອວ່າຊິມາຕໍ່ຍອດກຳໄລໃນຮອບຕໍ່ໄປ ຕໍ່ໄປເນາະ. ກໍຄືມັນບໍ່ໄດ້ກໍຢ່າມັນທຸກຄົນ ກຳໄລນະ ໃນຊ່ວງທີ່ແບບຕະຫຼາດມັນຜັນຜວນແຮງ ບໍ່ຕ້ອງເອົາຕົ້ນທຶນຂອງຕົວເອງໄປສ່ຽງເນາະ. ເຊິ່ງວ່າ EP ທີ່ແລ້ວຊູຊີກໍໄດ້ເຮັດກຳໄລມາໄດ້ຢູ່ທີ່ 3.7 ຫຼຽນເນາະ. ໃນການທີ່ວ່າຈະເອົາກຳໄລ 5 ຫຼຽນນັ້ນ ກໍຄືຕ້ອງເທຣດອີກສອງຮອບນັ້ນເອງທຸກຄົນ. ເຊິ່ງວ່າໃນການເທຣດເອົາອີກສອງຮອບນີ້ ເຮົາກໍຈະເຮັດຕາມເກົ່າເດີທຸກຄົນເນາະ ວິນອໍເດີໜຶ່ງແລ້ວກໍຈະຢຸດ ວິນອໍເດີໜຶ່ງແລ້ວກໍຈະຢຸດຕໍ່ໜຶ່ງຮອບເດີທຸກຄົນເດີ. ເຮົາຈະບໍ່ເທຣດຫຼາຍເນາະ ບໍ່ວ່າຈະວິນໄມ້ທຳອິດເນາະ ໄມ້ 1 ຫຼຽນ ກໍຄືເຮົາເຂົ້າມາປຸບຕອນແລກ ເຮົາຕ້ອງປັບເງິນເປັນ 1 ຫຼຽນນະ. ບໍ່ວ່າຈະວິນໄມ້ 1 ຫຼຽນນີ້ກໍຢຸດເນາະ ຫຼືວ່າຈະວິນໄມ້ຄູນເງິນຂຶ້ນໄປກໍຢຸດເດີທຸກຄົນເດີ. ວິນໄມ້ເລີກໍຢ່າເນາະ ຂໍໃຫ້ແຕ່ມັນວິນໄມ້ເລີໄມ້ໜຶ່ງກໍຢຸດເລີຍ ຕໍ່ຮອບໜຶ່ງອາໄສເຂົ້າມາຈອບຫຼາຍໆຮອບເອົາເນາະ. ເຮົາຈະບໍ່ເທຣດຫຼາຍເດີທຸກຄົນນະ ຢູ່ໃນຕະຫຼາດເຮົາຈະອາໄສຈອບເອົາເນາະ. ເຊິ່ງແນ່ນອນນະ ໃນການທີ່ວ່າເຂົ້າມາໃນຕະຫຼາດປຸບ ຫຼັງຈາກທີ່ແບບປັບເງິນປຸບ ເຮົາຈະມາຕີເປັນຖານແນວຮັບແນວຕ້ານເນາະ ກໍຄືຕີເປັນກອບລາຄາຂອງມັນໃນຊ່ວງນີ້ເດີທຸກຄົນເດີ. ຄືອໍເດີນີ້ສາມາດຕາມຂາຍໄດ້ເນາະ ຊູຊີກົດຂາຍທັນເດີ ຂາຍ 1 ຫຼຽນ. ເຊິ່ງວ່າມັນຕົງຕາມເຕັກນິກ ຫຼືວ່າຕົງຕາມເງື່ອນໄຂຂອງຊູຊີເລີຍເນາະ ກໍຄືມັນຕ້ອງລຽງເດີເປັນສາມແທ່ງຂຶ້ນໄປເນາະ. ຊູຊີໃຊ້ເຕັກນິກຕາມແທ່ງທຽນເດ້ ຄັນຫາກວ່າມັນລຽງເດີສາມແທ່ງທຽນຂຶ້ນໄປນີ້ນະ ເປັນສີດຽວຂຶ້ນໄປສາມແທ່ງນະ ຊູຊີກໍມີໂອກາດທຸກຄົນ ມີໂອກາດທີ່ຈະວິນເນາະທຸກຄົນເນາະ ມີໂອກາດທີ່ວ່າຈະຕົງຕາມເຕັກນິກຂອງຊູຊີເອົາມາໃຊ້ນີ້ ມັນຄ່ອນຂ້າງຈະເວີກໃນຊ່ວງນີ້ເນາະ. ກໍຄືຖ້າຫາກວ່າເຮົາໄປໃຊ້ໃນຊ່ວງຕະຫຼາດສະຫຼັບນະ ຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງ ຫຼືວ່າເປັນສອງແທ່ງແດງສອງແທ່ງຂຽວເລີຍນີ້ ມັນກໍຍັງສ່ຽງຢູ່ເນາະ. ແລ້ວມັນຍັງສ່ຽງຢູ່ເດີ. ຖ້າຫາກວ່າເຮົາເຂົ້າມາໃນຊ່ວງທີ່ວ່າມັນເປັນສາມແທ່ງທຽນຂຶ້ນໄປ ສາມແທ່ງທຽນລຽງ ຫຼືວ່າເປັນສີດຽວລຽງໄປແລ້ວແມ່ນ ເຮົາໃຊ້ເຕັກນິກຕາມແທ່ງທຽນນັ້ນເລີຍກໍບໍ່ພາດ ພາດໄມ້ໜຶ່ງໄປໄດ້ໄມ້ທີສອງນະທຸກຄົນເນາະ. ກໍຄືເມື່ອກີ້ຊູຊີເຂົ້າມາເດີ ຊິອະທິບາຍເນາະ ເອີ້ນວ່າເຮົາກໍວິນມາແລ້ວ ເຮົາກໍໄດ້ກຳໄລຕາມເປົ້າເນາະ ອີກຮອບດຽວກໍໄດ້ລະ 5 ຫຼຽນ. ເຊິ່ງວ່າເວລາທີ່ເຮົາເຂົ້າມານີ້ນະ ເຮົາຈະມາສັງເກດເບິ່ງຖານເນາະທຸກຄົນເນາະ ເບິ່ງຖານເນາະ ຖານແນວຮັບແນວຕ້ານນີ້ມັນເຮັດໃຫ້ເຮົາຮູ້ຫຼາຍແນວເລີຍທຸກຄົນ ຮູ້ຈຸດເຂົ້າອໍເດີເນາະ ແລ້ວກໍຮູ້ຊ່ວງທີ່ແບບມັນຊິທະລຸ ມັນຊິເປັນເທຣນຂາຂຶ້ນ ຫຼືວ່າເທຣນຂາລົງ ເຮົາສາມາດຮູ້ໄດ້ເນາະທຸກຄົນເນາະ. ກໍຄືໃນນີ້ ອັນນີ້ດຽວຊູຊີຈະມາກສີຕົວນີ້ກ່ອນເນາະ ເພື່ອມັນເປັນສີຕ່າງ ຈະອະທິບາຍເຂົ້າໃຈ. ເຊິ່ງວ່າສີຂຽວນີ້ຈະເປັນແນວຮັບເນາະ ຫຼືວ່າລາຄາທີ່ຕ່ຳສຸດໃນຊ່ວງນີ້ ອະດີດລາຄາທີ່ຕ່ຳໃນຊ່ວງນີ້ເນາະ. ແລ້ວແນວຕ້ານເດ້ ສີແດງນີ້ກໍຄືຫົວແທ່ງທຽນຕົວທີ່ມັນເທລົງມາເນາະ. ທຸກຄົນສັງເກດເບິ່ງເນາະ ມັນສາມາດຂຶ້ນໄປຕ່ຳເທົ່ານັ້ນເນາະທຸກຄົນເນາະ ມັນບໍ່ສາມາດທະລຸຂຶ້ນໄດ້ ໄປຕ່ຳຫຼາຍເທື່ອແລ້ວ ໄປຕ່ຳ ຕ່ຳແລ້ວກົດລາຄາມາ ຕ່ຳແລ້ວກົດລາຄາລົງມາ ສະແດງວ່າມັນຍັງເປັນກອບໄຊເວເນາະ ກອບໄຊເວຢູ່ຂະໜາດນີ້ ແລ້ວມັນຈະເປັນກອບໄຊເວນ້ອຍລົງມານີ້ເນາະ ກໍຖ້າເບິ່ງວ່າມັນຊິທະລຸໄປບໍ່. ກໍຄືຊູຊີມາເຫັນເນາະ ມັນມາຕ່ຳນີ້ປຸບ ມັນລະເທລົງມາ ແລ້ວອີກຢ່າງແນວຮັບນະ ມັນຢູ່ຕ່ຳເນາະ ຄືເສັ້ນສີຂຽວໂຕທີ່ຊູຊີມາກໄວ້ເມື່ອກີ້ ມັນຍັງບໍ່ສາມາດລົງມາໄດ້ ແນ່ນອນ ໂອກາດທີ່ມັນຈະລົງມາຫາແນວຮັບນີ້ມີສູງເນາະ ເດ້ ມັນທະລຸແນວຮັບໂຕນີ້ ມັນຍັງແນວຮັບໂຕນີ້ເດີທຸກຄົນເດີ. ອັນນີ້ມັນຈະເປັນແນວຮັບແນວຕ້ານເນາະ ໃຫ້ເຮົາໄດ້ເຫັນເດີທຸກຄົນເດີ. ເວລາທີ່ເຮົາຊິເທຣດແບບສະໄຕໃດກໍຢ່າເນາະ ໃນການເຂົ້າອໍເດີນະ ເບິ່ງແນວຮັບແນວຕ້ານນີ້ກະມີເປີເຊັນທີ່ຈະຊະນະສູງຢູ່ເນາະ. ກໍຄືຕອນນີ້ຊູຊີຊະນະແລ້ວ ຊູຊີກໍຈະຢຸດເລີຍນະ. ເຊິ່ງວ່າໃນການເທຣດເນາະ ຊູຊີກໍຈະເຮັດລັກສະນະແບບນີ້ໄປເລື້ອຍໆເນາະ. ເຮົາກໍເດີນທາງມາໄດ້ໄກສົມຄວນ ມາໄດ້ EP ທີ 19 ແລ້ວເນາະ ມາຮອດ EP ທີ 19 ແລ້ວ. ເຊິ່ງວ່າໃນການເທຣດນີ້ນະ ຊູຊີກໍແບ່ງອອກເປັນຫຼາຍສະໄຕເນາະ ສຳລັບການເອົາງົບມາໃຊ້ເດີ. ເຮົາຈະມີງົບ 35 ຫຼຽນ, ງົບ 100 ຫຼຽນ ແລ້ວກໍງົບ 312 ຫຼຽນ. ເຮົາຈະເຮັດເປັນແຕ່ລະງົບ ແຕ່ລະງົບໄປເນາະ ເພື່ອວ່າຄົນທີ່ແບບມາຖາມຊູຊີ ຫຼືວ່າຄົນທີ່ສົນໃຈເນາະ ຄົນທີ່ຢາກຮູ້ວ່າເຮົາໃຊ້ງົບເທົ່ານັ້ນເທົ່ານີ້ ເຮົາຕັ້ງເປົ້າກຳໄລມື້ໜຶ່ງເທົ່ານັ້ນເທົ່ານີ້ ມັນສ່ຽງບໍ່? ກໍຄືອັນນີ້ຊູຊີເຮັດໃຫ້ເບິ່ງແລ້ວເນາະວ່າມັນສ່ຽງຫຼາຍໜ້ອຍສ່ຳໃດ. ຖ້າຫາກວ່າເທຣດແນວຊູຊີເທຣດນີ້ນະ ມັນສ່ຽງຫຼາຍໜ້ອຍສ່ຳໃດເນາະ ກໍມີແຕ່ເບິ່ງ ເບິ່ງແລ້ວກໍໄປຊັ່ງຊາ ໄປຄິດໄຕ່ຕອງເອົາເອງເນາະ. ເພາະວ່ານີ້ນະ ຫາກວ່າເຮົາບໍ່ໄດ້ໄປທົດລອງດີໆ ບໍ່ໄດ້ທົດລອງ ບໍ່ໄດ້ເຈີກັບຕົວເອງນີ້ ບໍ່ເຂົ້າໃຈເນາະ. ຖ້າເຈົ້າຊິເບິ່ງຊື່ໆນີ້ ບໍ່ສາມາດທີ່ວ່າຈະເຂົ້າໃຈໄດ້ແບບເລິກເຊິ່ງ ຄັນເຈົ້າບໍ່ໄປລອງແທ້ເນາະ. ແລ້ວເຊິ່ງວ່າໃນການລອງຂອງເຈົ້ານະ ມັນກໍບໍ່ຈຳເປັນທີ່ວ່າຈະເອົາເງິນຈິງຂອງເຈົ້າໄປທົດລອງ ເພື່ອເສຍເງິນເນາະ. ກໍຄືອັນນີ້ນະ ເວລາເນາະ ເວລານີ້ກັບແທ່ງທຽນ ແພັດເທີນ ອະໄລຕ່າງໆ ມັນຕົງດຽວທຸກຄົນ ກັບບັນຊີຈິງກັບບັນຊີທົດລອງເນາະ. ເດໂມນີ້ສະຫຼັບມາເປັນອັນນີ້ ອັນນີ້ເປັນເງິນປອມເນາະ. ຄັນໝົດປຸບນີ້ ກົດຣີເຟຣຊນີ້ ນີ້ມັນກໍຂຶ້ນມາເປັນ 1000 ຫຼຽນເນາະ ກັບອັນດຽວເລີຍເນາະ. ກໍຄືເຮົາສາມາດໃຊ້ບັນຊີທົດລອງນີ້ໄດ້ ມາໃນການທົດລອງເຕັກນິກ ຫຼືວ່າ ໃນການມາວິເຄາະກຣາຟ ແລະ ຕ່າງໆເນາະ, ບໍ່ຈຳເປັນຕ້ອງເອົາເງິນຕົວເອງໄປສ່ຽງເດີທຸກຄົນເດີ. ເຊິ່ງວ່າ EP ນີ້ ຊູຊີກໍຈະເອົາໄວ້ສ່ຳນີ້ເນາະ, ມາຕິດຕາມເບິ່ງເນາະ, ເຮົາຈະພັກຍ່ານໄປປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງກໍວ່າໄດ້ໄປເນາະ, ຂຶ້ນກັບຊ່ວງຕະຫຼາດທີ່ວ່າຊູຊີຖະໜັດເຂົ້າມາເຈີ, ຕະຫຼາດທີ່ຊູຊີຖະໜັດ ຊູຊີກໍຈະເທຣດເນາະ, ຖ້າຫາກວ່າເຂົ້າມາແລ້ວບໍ່ຖະໜັດກໍບໍ່ເທຣດເນາະ, ຫຼືວ່າໝົດມື້ນະເຂົ້າມາເຈີຊ່ວງທີ່ແບບບໍ່ຖະໜັດເລີຍ ມັນຜັນຜວນແຮງ ຊູຊີບໍ່ເທຣດຈັກອໍເດີກໍມີເນາະ. ມື້ໜຶ່ງນະ ບໍ່ຈຳເປັນຕ້ອງເທຣດທຸກມື້ທຸກຄົນ ໃນການເທຣດ ກໍຄືເທຣດຕ້ອງແບບໃຫ້ມັນຊົວແທ້ເນາະ, ໄດ້ກຳໄລ ຄືດັ່ງທີ່ຊູຊີເທຣດນີ້ນະ ມັນໄດ້ກຳໄລໜ້ອຍເນາະ, ກໍຄືຮອບໜຶ່ງຊະນະໄມ້ໜຶ່ງແລ້ວຢຸດ. ຄັນຫາກວ່າວິນໄມ້ໜຶ່ງໄມ້ສອງນີ້ກໍໄດ້ແຕ່ສູນຈຸດປາຍກຳໄລ, ແຕ່ຂໍເທີມັນໄດ້ກຳໄລເນາະ ໃຫ້ມັນຊົວເນາະທຸກຄົນເນາະ. ການເທຣດແບບພູດເງິນນີ້ນະ ຖ້າຫາກວ່າເຮົານະມີໂອກາດເນາະ ແນວຊູຊີເນາະ 100 ຫຼຽນມີໂອກາດຫົກໄມ້, ບໍ່ພາດຫົກໄມ້ຕິດຕໍ່ດຽວນີ້ ແນວເລີຍກໍຍັງໄດ້ກຳໄລ, ພາດຫ້າໄມ້ກໍຢ່າ ໄປໄດ້ໄມ້ທີຫົກແລ້ວແມ່ນເຮົາກໍໄດ້ກຳໄລເນາະ, ກໍຄືມັນສາມາດຫັກລ້າງໄປກູ້ຕົ້ນທຶນທີ່ເຮົາເສຍໄປ ແລ້ວກໍສ້າງກຳໄລກັບມາ, ມັນຈະດີແນວນັ້ນເນາະ, ມັນເອີ້ນວ່າໄດ້ກຳໄລຊົວເດີ. ຖ້າຫາກວ່າເຮົາມີໂອກາດຫຼາຍໂດດແຮ່ງດີເນາະ, ແຕ່ກໍຕ້ອງໄດ້ນິ່ງເນາະ, ຕ້ອງນິ່ງ ຕ້ອງແບບໃຫ້ມັນຊົວແທ້ໆຈຶ່ງເຂົ້າອໍເດີ, ເພາະວ່າໃນການເທຣດ ຖ້າຫາກວ່າເຂົ້າມາປຸບນີ້ ເຮົາວິນອໍເດີ 1 ຫຼຽນແລ້ວແຮ່ງດີເນາະ, ເພື່ອວ່າຈະບໍ່ໃຫ້ເຮົາສ່ຽງທີ່ຈະເອົາຕົ້ນທຶນຂອງເຮົາໄປຄູນເງິນໄປເນາະ. ກໍຄືຖ້າຫາກວ່າເຮົາບໍ່ສາມາດທີ່ວ່າຈະວິນອໍເດີແລກນີ້ນະ ມັນຍັງສ່ຽງຢູ່ເດ້, ເຮົາຈະກ້າກາຣັນຕີໄດ້ແນວເລີຍວ່າ ເຮົາຈະໄປຊະນະອໍເດີທີສອງ ທີສາມ ຫຼືວ່າທີຫ້າ ທີຫົກເນາະ, ບໍ່ມີເລີຍກາຣັນຕີໄດ້. ເພາະສະນັ້ນ ໃຫ້ມັນຊົວຈຶ່ງເທຣດນະທຸກຄົນ, ໄດ້ກຳໄລໜ້ອຍດີກວ່າບໍ່ໄດ້ກຳໄລເນາະ, ໄດ້ກຳໄລໜ້ອຍ ເຮົາກໍຕ້ອງແບບເບິ່ງໄລຍະຍາວ, ໜ້ອຍບວກນານເທົ່າກັບມະຫາສານເດີທຸກຄົນເດີ. EP ນີ້ຈະຝາກໄວ້ສ່ຳນີ້ເນາະ, ມາຕິດຕາມ EP ຕໍ່ໄປ.